ຫວຽດວ່າ ໂຕເວົ້າເກັ່ງແທ້ພາສາຫວຽດ ເຮັດງານຂ້ອຍບໍ່ ລາວວ່າ. ອໍ ເຮົາກໍວ່າຢາກເຮັດຢູ່ ແຕ່ວ່າລາວກໍຖາມວ່າເຮັດວຽກຫຍັງ? ຂັບລົດ. ເຂົາມາແນະນຳແບບໃດ? ເຂົາມາຫາເຈົ້າເອງບໍ່ ຫຼືວ່າເຈົ້າ? ບໍ່ ເຮົາໄປຂາຍມັນອ້າຍຂ້ອຍມື້ນັ້ນເດ້. ເອົາ ກາບສະບາຍດີ ແລະ ສະຫວັດດີເດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດ ພີ່ນ້ອງ ມາພົບມາພໍ້ກັນກັບເຮົາເນາະ ຄືເກົ່າຄືເດີມພີ່ນ້ອງເນາະ. ເພີ່ມເຕີມຄືເຂົ້າມາທາງບ້ານອາເຈືອງເດີພີ່ນ້ອງເດີເນາະ ກະເຂົ້າມາເນາະ ອັບເດດຫ້ອງນອກຫ້ອງນ້ຳໃຫ້ FC ເບິ່ງນຳກັນພີ່ນ້ອງເອີຍເນາະ. ປາ ມາແລ້ວເພິ່ນລົງມືແລ້ວໃດ໋ພີ່ນ້ອງເນາະ ເທຜອກເທພື້ນແລ້ວລຽບຮ້ອຍເນາະ ຍັງເຫຼືອແຕ່ວາງຫົວສວບພີ່ນ້ອງ ແລ້ວກະສາບພີ່ນ້ອງເອີຍເນາະ. ນີ້ ແຂງແລ້ວເນາະ. ໂອ້ ຄັກໆໆ ພີ່ນ້ອງເອີຍເນາະ ພໍດີງາມເລີຍຫ້ອງນ້ຳນີ້ເນາະ. ແຕ່ວ່າອາເຈືອງຍັງບໍ່ມາພີ່ນ້ອງເອີຍເນາະ ເບິ່ງຄັກແລ້ວຍັງບໍ່ມາແຕ່ເຮັດວຽກເຮັດງານບໍ່ ຫຼືວ່າຈັ່ງໃດເນາະ. ເຫັນແຕ່ພະລັກນ້ອຍໄຫ້ງືໆຢູ່ພີ່ນ້ອງເອີຍເນາະ ສົງໄສໜາວອາບນ້ຳບໍ່ນີ້ເນາະ. ອໍ ພີ່ນ້ອງເອີຍເນາະ ນ້ອງຮັງເພິ່ນມາແຕ່ດົນແລ້ວບໍ່ ຫຼືວ່າແນວໃດເນາະ. ພຸ້ນແຫຼະ ເພິ່ນຢູ່ກະຕ໊ອບຫຼັງນ້ອຍພຸ້ນພີ່ນ້ອງເອີຍເນາະ ເພິ່ນຍັງບໍ່ໄດ້ຂຶ້ນເຮືອນຫຼັງໃຫຍ່ພີ່ນ້ອງເອີຍເນາະ. ຜູ້ ອໍ ພະລັກນ້ອຍພີ່ນ້ອງເອີຍເນາະ ໜາວແລ້ວນີ້. ສົງໄສແມ່ອາບນ້ຳໃຫ້ໜາວແລ້ວນີ້ເນາະ. ເອີຍ ສະຫວັດດີຄັບ ສະຫວັດດີຄັບ. ສະບາຍດີເດີ. ເອົ້າ ແມ່ນຫຍັງຄືລົງມາໃສ່ເສື້ອຢູ່ເຮືອນຫຼັງນ້ອຍ ຄືບໍ່ຂຶ້ນໄປໃສ່ຢູ່ເທິງ? ຮະ? ເອົາໄວ້ຢູ່ນີ້. ອ້າວ ຄືບໍ່ຂຶ້ນໄວ້ຢູ່ເທິງພຸ້ນເນາະ? ອ້າວ ຂໍອະນຸຍາດແດ່ເນາະ. ໜາວດີມື້ນີ້ເນາະ. ອາບນ້ຳໃຫ້ເພິ່ນນະນີ້. ໂດຍ. ຈະພໍແລ້ວເພິ່ນຈັ່ງໜາວ. ໂອ້ຍ ພີ່ນ້ອງເອີຍເນາະ ໜາວບໍ່ລະ? ໜາວບໍ່? ໜາວບໍ່? ອີ ຄົນນ້ອຍໜາວບໍ່? ໜາວບໍ່ລູກ? ຊ່າງເພິ່ນເມືອແຕ່ດົນແລ້ວບໍ່? ໂດຍ ເມືອແຕ່ດົນແລ້ວ. ເພິ່ນກໍ່ແລ້ວມື້ນີ້ນະ ນີ້ນະ? ກໍ່ແລ້ວມື້ນີ້. ອໍ ກໍ່ແລ້ວລຽບຮ້ອຍ ຍັງເຫຼືອແຕ່ສາບບັດນີ້ເນາະ. ໂດຍ. ຍັງເຫຼືອແຕ່ໂບກພີ່ນ້ອງເອີຍເນາະ ບ້ານເຮົາເນາະ. ແລ້ວກະອັນນີ້ເນາະ ຕິດຕັ້ງອັນນີ້ ເພາະເພິ່ນໂຖມແລ້ວລຽບຮ້ອຍແລ້ວນີ້ເນາະ ຫ້າງເນາະ. ລຽບຮ້ອຍແລ້ວ. ເພິ່ນໂຖມແລ້ວພີ່ນ້ອງເອີຍ. ຄືຊິໄຫຼດີຢູ່ ເພາະວ່າທາງນີ້ມັນຄ້ອຍເນາະ. ໂດຍ. ຄັກຢູ່ພີ່ນ້ອງເອີຍ. ໄດ້ການ ໄດ້ການ ຊ່ຳຊິໃຊ້ບັດນີ້ເນາະ. ໂດຍ. ຊ່ຳຊິອາບນ້ຳໃສ່ກໍໄດ້ພີ່ນ້ອງເອີຍເນາະ. ຜູ້ຕໍ່ມາພີ້ເລີຍ ເຂົ້າອາບນ້ຳ ພະລັກນີ້ບໍ່ໜາວແລ້ວບັດນີ້. ຍາມເຊົ້ານີ້ອາບກໍໄດ້. ອາເຈືອງຍັງບໍ່ມາບໍ່ນ້ອງ? ໂດຍ ຍັງບໍ່ມາ. ຮະ? ຍັງບໍ່ມາ. ບໍ່ ຍັງບໍ່ມາ. ໂດຍ. ໂທ້ ຄືເພິ່ນໄປເຮັດຢູ່ໃສນີ້? ເພິ່ນໄປຊ່ອຍໃຜ? ຈັກລາວໄປໃສ ລາວໄປແຕ່. ແຕ່ຈັກໂມງ? ແຕ່ 10 ໂມງ 11 ໂມງລາວໄປ ລາວບໍ່ຢູ່ ລາວບໍ່ມາເລີຍ. ລາວຍັງບໍ່ມາຢູ່? ໂດຍ. ຄ່ຳແລ້ວຍັງບໍ່ມາຢູ່ເນາະ. ໂດຍ. ແຕ່ລະມື້ເດິກຊ່ຳນີ້ບໍ່ເພິ່ນມາ ຫຼືວ່າເດິກກວ່ານີ້ບໍ່? ກວ່ານີ້ ມັນກໍຊ່ຳນີ້ ບາງທີກໍຊ່ຳນີ້ບໍ່? ໂດຍ. ສົງໄສມື້ນີ້ຂຶ້ນຍັງບໍ່ແລ້ວ ຈັກຈະບໍ່ມາເນາະ. ໂດຍ. ເຈົ້ານະໄປຢູ່ບໍ່ມື້ນີ້ ຫຼືວ່າບໍ່ໄດ້ໄປ? ບໍ່ ຢູ່ເຮືອນ. ພໍເຈົ້າພັກຜ່ອນ. ໂດຍ. ໂອ້ ເລີ່ມໃຫຍ່ເດ້ເນາະ. ໂອ້ ນ້ອງພະລັກນີ້ເລີ່ມແລ້ວພີ່ນ້ອງເອີຍເນາະ. ໄດ້ແລ້ວບໍ່ຈັກ 3 ເດືອນເນາະ ນ້ອງຮັງເນາະ. ໂດຍ. ລູກເຈົ້າເນາະ. ໂດຍ. 3 ຫາ 4 ເດືອນແລ້ວແຫຼະພີ່ນ້ອງເອີຍເນາະ. ເລີ່ມແລ້ວ ຈັກເດືອນໃດແລ້ວຊິຄອດນີ້? ແຕ່ວ່າຄອດເດືອນ 12 ບໍ່ແມ່ນຕິເນາະ? ໂດຍ. ເພາະວ່ານ້ອງເພິ່ນຍັງບໍ່ໄດ້ໄປກວດເບິ່ງວ່າອັນຈັກເດືອນກັນແທ້ຫັ້ນນະ ແຕ່ວ່າສັງເກດເບິ່ງຄືນ້ອງເພິ່ນຕຸ້ຍໆຂຶ້ນເນາະ. ໂດຍ. ນ້ຳໜັກຂຶ້ນຄືຊິເພີ່ມຂຶ້ນຫຼາຍຢູ່ເນາະ. ບໍ່ໄດ້ບຳລຸງຫຍັງເລີຍ ກິນແບບທຳມະຊາດຢ່າງດຽວເລີຍເນາະ ຫາງເນາະ. ໂດຍ. ລູກຄົນແລກນີ້ກໍບໍ່ໄດ້ບຳລຸງຄືກັນເຫຼືອວະ? ຄືແບບ ບໍ່ ມີຫຍັງກໍກິນເບິດເລີຍ. ໂດຍ. ແຕ່ນ້ອງພະລັກເພິ່ນກໍສົມບູນເນາະພີ່ນ້ອງ ໜ້າຕາດີພ້ອມ ຂາວ. ວິນເນີນ້ອຍເດ້ນີ້ນະ. ເຈົ້າເຄີຍເບິ່ງບໍ່ຄລິບວິນເນີນະ? ລູກບ່າວບຸນ ເຄີຍ ອັນສາລະວັນນະ. ເຄີຍ. ເຈົ້າວ່າຄືກັນບໍ່ກັບລູກເຈົ້າ? ຄ້າຍໆບໍ່? ຄ້າຍບໍ່? ຄ້າຍຢູ່ເດ້ເຂົາວ່າເນາະ. ໂດຍ. ໃຫຍ່ມາເພິ່ນຫຼໍ່ເດ້ ພະລັກນີ້ ສາວຕຶມເດ້ນີ້ເນາະ. ສາວຕຶມເດ້ນີ້ເນາະ ອັນໃຫຍ່ມາເນາະ. ເຫັນບໍ່? ມັກຫຍອກເນາະຄົນເນາະ. ພີ່ນ້ອງເອີຍ ກໍຄືໄປເອົາແຮງທຸກມື້ເລີຍເນາະ ອາເຈືອງເນາະ. ໂດຍ ໄປເອົາແຮງທຸກມື້. ລາວຢູ່ເຮືອນຈັກມື້ຫານ້ອງ? ລາວບໍ່ໄດ້ຢູ່ເຮືອນເລີຍ ໄປຕະຫຼອດ. ຕັ້ງແຕ່ຊຸມອ້າຍເມືອລາວກໍບໍ່ໄດ້ຢູ່ເຮືອນ? ໂດຍ ໄປຕະຫຼອດ. ມີແຕ່ຍາມແລງແບບຊີ້? ໂດຍ. ຈັ່ງເຫັນກັນ. ມີແຕ່ຍາມແລງນີ້. ບາງທີກໍເດິກພຸ້ນຈັ່ງເຫັນເນາະ. ໂດຍ. ໄປກິນເຂົ້າຮ່ວມພາກັນຢູ່ບໍ່ ຜົວກັບເມຍ? ໂດຍ ກິນເຂົ້າຢູ່ສວນ. ລາວນະກິນເຂົ້າຢູ່ສວນເລີຍ? ໂດຍ. ບໍ່ ເຈົ້າແຫຼະໄດ້ກິນເຂົ້າຮ່ວມພາກັບລາວຢູ່ບໍ່? ບໍ່ ເຮົາກິນກັບນ້ອງເຮົາ. ກິນກັບນ້ອງ. ໂດຍ. ຜົວກິນມາຕ່າງຫາກແລ້ວ? ໂດຍ. ບາງທີມາແລ້ວກໍເມື່ອຍແລ້ວກໍອາບນ້ຳແລ້ວກໍນອນເລີຍ? ໂດຍ. ມື້ນີ້ເດ້ ໄດ້ຫຍັງກິນ ກິນແລ້ວບໍ່ເຂົ້າ? ຍັງ. ມີຫຍັງກິນຊະ? ກິນໝີ່ເຈົ້າຊື້ຕອນນັ້ນ. ໃຊ່ ກິນໝີ່ເຈົ້າຊື້ໃຫ້ຂ້ອຍ. ອັນນີ້ນະ? ບໍ່ ຕອນນັ້ນນະ. ຕອນໃດ? ຕອນລາວຍັງເມືອ. ໃຜຊື້ໃຫ້? ເຈົ້າ. ໃຜ? ຂ້ອຍ? ບ່າວຫຍັງ? ຂ້ອຍນີ້ບ່າວຫຍັງ? ເຈົ້າ. ເອົ້າ ບໍ່ຈື່ຂ້ອຍເລີຍ. ບໍ່ຈື່. ໂລກຮ່າງລືມຂ້ອຍແລ້ວພີ່ນ້ອງເອີຍ. ເອົາແລ້ວ ລືມກັນແລ້ວບາດນີ້. ບໍ່ ເຈົ້າ. ແມ່ນບໍ່ ຂ້ອຍຊື້ໃຫ້? ແມ່ນ ຕອນນັ້ນຢູ່ບ່ອນ ຕອນຢູ່ຕຽງນີ້ຫັ້ນນະ? ໂດຍ. ແມ່ນບໍ່? ຕອນຂ້ອຍເມືອຫາບໍ່? ໂດຍ. ຕອນບ່າວບຸນເພິ່ນມາມອບອັນນີ້ໃຫ້ເຈົ້າຫາບໍ່? ໂດຍ. ແຕ່ເຈົ້າບໍ່ຈື່ຂ້ອຍບໍ່? ເຈົ້າລືມຂ້ອຍລະ? ລືມແລ້ວ. ຊື່ຫຍັງ? ຊື່ຫຍັງ? ບ່າວຫຍັງ? ບ່າວ ຕົວລໍ ບ່າວລາວ. ລືມກັນໄວວ່າແທ້. ຫ້ອງຫ່າງ ບໍ່ໄດ້ເຫັນກັນຈັກມື້ນີ້. ບໍ່ໄດ້ເຫັນກັນ 3-4 ມື້ນະ. ດົນແລ້ວ. ບໍ່ໄດ້ດົນດອກ. ຊຸມບ່າວຊຽງຫາກັນເມືອເມື່ອວານນີ້. ໂດຍ. ເອີຍ ເມືອແມ່ນບໍ່? ບໍ່ແມ່ນຕິ ເມື່ອວັນທີ 20 ຫັ້ນເນາະ. ສອງສາມມື້. ສອງມື້ນີ້ ສອງມື້ນີ້. ແມ່ນໆ ສອງມື້ນີ້. ເພິ່ນຢາກຫຼິ້ນ ເພິ່ນຢາກຫຼິ້ນ. ຫາງ ເອົາ ໃຫ້ເພິ່ນຫຼິ້ນນີ້. ເອົາ ຜູ້ໄປນັ່ງຢູ່ຕຽງພຸ້ນ ໄປນັ່ງຢູ່ຕຽງພຸ້ນ ໃຫ້ພະລັກ ເພິ່ນຢາກຫຼິ້ນ ພີ່ນ້ອງເອີຍເນາະ. ອາກາດໜາວມື້ນີ້ເນາະ. ໂອ້ຍ ສະບາຍຢູ່ ອາກາດໜາວກໍບໍ່ໄດ້ອັນນັ້ນ ກໍບໍ່ໜາວ ນອນຢູ່ເທິງເຮືອນເນາະ ພະລັກເນາະ. ຫຼິ້ນ. ມື້ອື່ນເຈົ້າກໍຢູ່ເຮືອນຄືເກົ່າບໍ່? ຢູ່ເຮືອນ. ຊ່ວງນີ້ເຂົາເຈົ້າບໍ່ໄດ້ມາເອົາແຮງບໍ່? ເຂົາເຈົ້າບໍ່ໄດ້ມາບອກບໍ່? ບອກແຕ່ຜົວເຈົ້າບໍ່? ໂດຍ. ເຮົາຈຶ່ງໄປເມື່ອວານນີ້ ເຮົາຂຶ້ນມັນເຮົາເອງ. ຂຶ້ນມັນເຈົ້າເອງ. ໂດຍ. ເອົ້າ ມັນເຈົ້າເອງຖອນແລ້ວຊະບໍ່? ຖອນແລ້ວ. ມັນພໍ່ປູ່ແມ່ຍ່າຫາໄດ້? ໂດຍ. ໄດ້ຫຼາຍລ້ານບໍ່? ເຮົາບໍ່ຮູ້ ເຈືອງໄປຂາຍແລ້ວໄວ້ແມ່ຍ່າ. ເອົາເຈືອງໄປຂາຍ. ໂດຍ. ອໍ ໄດ້ຈັກລົດ? ໃຊ້ລົດຫຍັງ? ລົດໃຫຍ່ໆ ຫັ້ນບໍ່? ລົດໃຫຍ່. ຢາກກິນເດ້ນີ້. ເອີຍ ເນາະ ກິນບໍ່ໄດ້ດອກ ດຽວມັນຊິຄາຄໍ. ໂດຍ. ເຄີຍເອົາໃຫ້ລາວກິນຢູ່ບໍ່? ບໍ່. ເອົາລົງມາອີກລະ. ສະບາຍດີນ້ອງຊຽງ. ໂດຍ ແຕ່ນັ້ນນຳ ແຕ່ນັ້ນນຳ ໂດຍ ພີ່ນ້ອງເນາະ. ສົງໄສຢາກນົມບໍ່ຈັກອ້າຍວ່າ. ໂດຍ ຢາກນົມ. ຢາກນົມ ອັນໃຫ້ນ້ອງເພິ່ນອຸ້ມກ່ອນກໍໄດ້ເນາະ ໃຫ້ນ້ອງຊຽງນະ ເອົານົມໃຫ້ລາວກິນລະ. ພີ່ນ້ອງເອີຍເນາະ ປ້ອນຄົນນ້ອຍພີ່ນ້ອງ ທາງນ້ອງຮັງກໍໄດ້ເນາະ. ຄົນນ້ອຍຢາກນອນນະບໍ່ຈັກ ປົກກະຕິຊ່ຳນີ້ເພິ່ນນອນບໍ່ຮັງ? ບໍ່. ຈັກໂມງລາວນອນ? ປະມານ 6 ໂມງປາຍ 7 ໂມງບໍ່? ໂດຍ. ລາວຫິວເນາະ ລາວຢາກກິນ ໂດຍ ຢາກກິນນົມພີ່ນ້ອງເອີຍ. ມາບໍ່ພໍ້ອັນນ້ອງເພິ່ນຊ້ຳພີ່ນ້ອງເອີຍ ກໍບໍ່ເປັນຫຍັງເນາະ ມາແຕ່ລະເທື່ອກໍບໍ່ເຄີຍພໍ້ລາວຈັກເທື່ອດອກ. ລາວບໍ່ຄ່ອຍໄດ້ຢູ່ນະ ລາວໄປເອົາແຮງຕະຫຼອດ. ຍອມຮັບລາວເລີຍວ່າແບບລາວນີ້ສຸດຍອດແຮງພີ່ນ້ອງ ນ້ອງເຈືອງ ແບບວ່າໄປເອົາແຮງແທບທຸກມື້ອີ່ຫຼີນະ. ເດືອນໜຶ່ງມີ 30 31 ເນາະ ໄປຄູ່ມື້ພີ່ນ້ອງເອີຍ. ໂດຍ. ເນາະ ຮ່າງກາຍນີ້ ຄົນເຮົານີ້ ຖ້າບໍ່ມີການພັກຜ່ອນນີ້ກໍ ໂຢ ເມື່ອຍ ເມື່ອຍເດ້ພີ່ນ້ອງເອີຍ ອ່ອນລ້າແຫຼະເນາະ. ເຈົ້າກໍເຄີຍຈົ່ມຢູ່ບໍ່ ກັບມາ? ເຄີຍຈົ່ມເມື່ອຍຢູ່ບໍ່? ເມື່ອຍ. ເຄີຍແລ້ວບໍ່ເມື່ອຍ. ເມື່ອຍກໍຕ້ອງສູ້ແລ້ວເນາະ. ໂດຍ. ລູກສອງແລ້ວເດ້. ບວກກັບເມຍອີກ ໂອ້ຍເນາະ. ຄືວ່າຫັ້ນແຫຼະເນາະ ຄົນເຮົາພີ່ນ້ອງເອີຍເນາະ ເກີດມາກໍຕ້ອງອົດທົນສູ້ເນາະ ນ້ອງຮັງເນາະ. ຄືນ້ອງຮັງເພິ່ນບໍ່ມີລູກນ້ອຍ ເພິ່ນກໍຈຳເປັນແຫຼະ ຕ້ອງໄດ້ໄປເຮັດຊ່ອຍຜົວ. ໂດຍ. ແຕ່ກໍຍອມຮັບເນາະ ຢູ່ອັນເຈົ້າກັບອາເຈືອງເນາະ ກໍໄປເຮັດນຳກັນເນາະ. ໂດຍ. ຖ້າປົກກະຕິນີ້ຜູ້ຊາຍນີ້ແບບຢາກຢູ່ເອົາລູກໄດ໋ ຢາກຢູ່ລ້ຽງລູກໄດ໋. ໂດຍ. ຄົນທາງນີ້ເນາະ ແມ່ນບໍ່? ໂດຍ. ບາງຄົນນະໃຫ້ເມຍໄປໄດ໋ພີ່ນ້ອງເອີຍ ບໍ່ໄດ້ໄປນຳກັນຫັ້ນນະ. ອັນນີ້ອາເຈືອງເພິ່ນໄປນີ້ ໃຫ້ນ້ອງຮັງເພິ່ນຢູ່ນີ້ ໃຫ້ຢູ່ລ້ຽງລູກນີ້ ເພາະວ່າລູກໃນທ້ອງກໍເລີ່ມໃຫຍ່ແລ້ວເດ້. ໂດຍ. ຖ້າໄປກໍເມື່ອຍເດ້ພີ່ນ້ອງເອີຍເນາະ. ເຈົ້າໄປເຮັດເຈົ້າກໍເມື່ອຍແຮງບໍ່? ເວລາເມື່ອຍ ເມື່ອຍແຮງ ເພາະວ່າມີຄົນນຳເນາະ ສອງຄົນ. ໂດຍ. ໃນທ້ອງເນາະ. ມາແລ້ວ. ໃສ? ມາແລ້ວ. ໂອ້ ມາແລ້ວ ໂອ້ ມາແລ້ວ ມາແລ້ວພີ່ນ້ອງ. ພຸ້ນ ບ່າວເຜິ້ງກໍມາຄືກັນພີ່ນ້ອງເອີຍເນາະ. ຜູ້ ໂອ້ໂຕ ເອົາ ສະບາຍດີເດີ. ໂອ້ໂຕ ໂດຍ ໂດຍ ສະບາຍດີເດີ ສະບາຍດີທາງເຄີຍຫຼ້າເນາະ. ມາແຕ່ໃສນີ້ນ້ອງ? ມາແຕ່ເຮັດງານ. ອໍ ໜ້າຈະຊີດເນາະ. ເຮັດງານໃນເມືອຕັ້ງແລ້ວເດ້. ເອົາ ສະບາຍດີ. ຢ່າຕະລາງຕ້ອງປອດນຳເພິ່ນແຫຼະ. ເນາະ. ຫາກໍກັບມາ ໂດຍ. ກິນນີ້ວ່າຊິເມືອແຫຼະກິນນີ້. ໂດຍ. ພໍດີ ໂອ້ ນ້ອງຮັງວ່າ ເນາະ. ແມ່ນ. ໄປເຮັດ ຫາກຍັງມີຮອຍຍິ້ມຄືເກົ່າ. ອັນນັ້ນ ຮະ? ເຮັດງານຂັບລົດ. ໂອ້ ຂໍອະນຸຍາດເດີ. ເປັນ ໂດຍ. ລົດຫຍັງນະ? ລົດໃຫຍ່ບໍ່? ລົດກວດມັນ. ເຈົ້າບໍ່ເປັນຄົນຂັບ? ລົດ ແມ່ນ ຕັກມັນຫັ້ນບໍ່? ແມ່ນ ລົດຕັກມັນໃນໂຮງງານນັ້ນເດ້. ໂອ້ ດີແລ້ວ ໄດ້ເງິນດີເດ້ຫັ້ນເນາະ. ບໍ່ ຖືວ່າເກັ່ງ ໂດຍ ເນາະ. ກໍຄືແບບເຈົ້າບໍ່ໄດ້ໄປເອົາແຮງບໍ່ ຫຼືວ່າເຈົ້າໄປເຮັດງານຢູ່ຫັ້ນ? ເອົາແລ້ວກໍ ພາລະນ້ອຍ ແຕ່ວ່າດຽວນີ້ມີອ້າຍແລ້ວກໍອ້າຍເອົາ ໃສ່ກິນເລີຍເນາະ. ເຮົາເຮັດງານໃນນີ້ເດືອນໜຶ່ງຈັກເທົ່າໃດ ເຫັນວ່າ 6 ລ້ານ ເດືອນໜຶ່ງ 6 ລ້ານ. ເດືອນໜຶ່ງເຂົາເຈົ້າໃຫ້ 6 ລ້ານ? ໂດຍ. ໂອ້ ຂັບລົດອັນນັ້ນກວດມັນເລີຍເດ້ ລົດແບບ ລົດຖອກບໍ່ໄດ້ ເຮົາກວດເອົາ. ເຈົ້າກວດເອົາ. ໂດຍ. ເຈົ້າຂັບເປັນໃຊ່ບໍ່? ຫາກະຮຽນ. ຮຽນຂັບມື້ນີ້? ໂດຍ ກໍເປັນແລ້ວ. ງ່າຍບໍ່? ງ່າຍ. ຂັບງ່າຍເນາະ. ມີແຕ່ຊ່ອງເລກລົດ. ມັນມີຊ່ອງເລກກຶກກັກປ່ຽນໄປປ່ຽນມາເນາະ. ໂດຍ. ຢູ່ໝ່ອງໃດຫັ້ນເນາະ? ຢູ່ໃກ້ໆບ້ານເຮົາ. ໃກ້ໆບ້ານ. ອໍ ໝ່ອງອັນໃກ້ໆທີ່ນ້ອງສອນຫັ້ນບໍ່? ໂດຍ ແມ່ນແຫຼະ. ອໍ ໝ່ອງໂຄ້ງຫັ້ນເນາະ. ໂດຍ. ຊ່ວງນີ້ເຂົາແບບຂາດຄົນງານເນາະ ເຈົ້າກໍເລີຍໄປເຮັດ. ໂດຍ. ມື້ອື່ນກໍໄປເຮັດຄືເກົ່າ? ໄປຄືເກົ່າ. ຈັກໂມງ ຈັກໂມງເຮັດວຽກ? 7 ໂມງ. 7 ໂມງເລີກ. 7 ໂມງ 8 ໂມງກໍໄດ້. ເລີກຈັກໂມງບັດນີ້? ເລີກປະມານຊ່ຳນີ້ແຫຼະເລີກ. ປະມານເບິ່ງໂມງກໍໄດ້ ປະມານ 6 ໂມງເນາະ. ແມ່ນ. 6 ໂມງໜ້ອຍໆເນາະ 6 ໂມງ 5 ໂມງ 5-6 ນາທີເນາະ. ຊ່ຳ 5 ໂມງແລ້ວເຮົາເລີກ 5 ໂມງ ແຕ່ 5 ໂມງແລ້ວເຮົາເລີກ ແຕ່ວ່າຍັງຢູ່ນັ້ນເດ້. ນັ່ງຫຼິ້ນຢູ່. ໂດຍ. ອໍ ອ້າຍຄິດວ່າເຈົ້າຍັງບໍ່ໄດ້ເລີກ ຄິດວ່າເຂົາເຈົ້າໃຫ້ເລີກ 6 ໂມງຫັ້ນນະ. ໂດຍ. ກໍຄືແບບເລີກງານນີ້ຄືແບບ 5 ໂມງ. ໂດຍ 5 ໂມງນ້ອຍໆບໍ່? ໂດຍ. ກໍເລີຍນັ່ງຫຼິ້ນນັ່ງຄຸຍເລື່ອງງົງເລື່ອງງານນຳເຂົາເຈົ້າກ່ອນ. ໂດຍ ເນາະ. ມີໃຜແດ່ໄປເຮັດ ນ້ອງສອນໄປບໍ່? ບໍ່ມີ ມີແຕ່ຂ້ອຍ. ຫວຽດວ່າ ໂຕເວົ້າເກັ່ງແທ້ພາສາຫວຽດ ເຮັດງານນຳຂ້ອຍບໍ່ ລາວວ່າ. ອໍ. ເຮົາກໍວ່າຢາກເຮັດຢູ່ ລາວກໍຖາມວ່າເຮັດວຽກຫຍັງ? ຂັບລົດ. ເຂົາມາແນະນຳແບບໃດ? ເຂົາມາຫາເຈົ້າເອງບໍ່ ຫຼືວ່າເຈົ້າ? ບໍ່ ເຮົາໄປຂາຍມັນອ້າຍຂ້ອຍມື້ນັ້ນເດ້. ໂອ້. ແລ້ວກໍເຮົາເວົ້າພາສາຫວຽດ. ເຈົ້າເວົ້າພາສາຫວຽດນຳເຂົາ ແລ້ວເຂົາແບບຢາກໄດ້ຄົນງານເລີຍ. ໂດຍ. ພີ່ນ້ອງເອີຍເນາະ ຄັກແລ້ວຊະ. ໂດຍ. ເນາະ ເກັ່ງພາສາ ລູກເຂົາເຈົ້າຢາກໄດ້ເລີຍເນາະ. ໂດຍ. ສຸດຍອດ ສຸດຍອດ ອາເຈືອງ. ພີ່ນ້ອງເອີຍເນາະ ໄດ້ງານແລ້ວ ທາງນ້ອງອາເຈືອງກໍໄດ້ໄປເຮັດງານເຮັດການແລ້ວ ພີ່ນ້ອງເອີຍເນາະ. ລາວວ່າໃຫ້ຮຽນຂັບປະມານ 10 ມື້ ລາວວ່າ. ຄັນ 10 ມື້ກໍເງິນກິນກໍເຂົາໃຫ້ ເຂົາ ມື້ລະແສນເງິນກິນ. ຄັນເປັນແລ້ວກໍເຂົາເຮັດເປັນເດືອນເລີຍ ກິນເງິນເດືອນເລີຍ. ຕອນນີ້ເຂົາໃຫ້ຝຶກງານກ່ອນ. ໂດຍ. ຝຶກງານເປັນແບບຄ່ອງແຄ້ວແລ້ວ ເຂົາໃຫ້ເງິນເດືອນເລີຍບັດນີ້ເນາະ. ໂດຍ. ໂອ້ ຄັກແລ້ວ ຊະ ບໍ່ຍາກແລ້ວຊະ. ເປັນແຫຼະ ເຮົາຂັບແລ້ວກໍເປັນເລີຍ. ເຂົ້າໄປເບິ່ງກໍເຂົາບໍ່ວ່າໃຫ້ບໍ່? ບໍ່. ສົມມຸດວ່າ ສົມມຸດໄປເບິ່ງໝ່ອງເຈົ້າເຮັດວຽກເຮັດຫຍັງ ຢ້ານເຂົາບໍ່ໃຫ້ແຫຼະ. ເຮົາຢາກຖ່າຍຮູບ ເຂົາບໍ່ໃຫ້. ເຂົາລິຂະສິດເນາະ. ໂດຍ. ລິຂະສິດ ພີ່ນ້ອງເອີຍເນາະ ກໍດີແລ້ວເນາະ. ທາງນ້ອງເພິ່ນໄດ້ວຽກໄດ້ງານເຮັດ ພີ່ນ້ອງ ກໍດີໃຈນຳນ້ອງເຈືອງເພິ່ນຫຼາຍໆເນາະ. ກໍຍ້ອນນ້ອງເພິ່ນເປັນພາສາ ພີ່ນ້ອງເອີຍເນາະ. ໂດຍ. ໄປແລ້ວເວົ້າພາສາຫວຽດນຳເພິ່ນ ແລ້ວຫວຽດກໍເລີຍສະເໜີມາວ່າ ເຈົ້າຢາກມາເຮັດງານນຳຂ້ອຍບໍ່ເນາະ. ໂດຍ. ນ້ອງເພິ່ນກໍບໍ່ລໍຊ້າ ພີ່ນ້ອງ ກໍເລີຍໄປເຮັດງານເລີຍເນາະ. ໂອ້ ສຸດຍອດເລີຍພີ່ນ້ອງ. ບັດງານໂຕນີ້ເຈົ້າເດ້ບັດນີ້ ງານທີ່ວ່າໄປເອົາໂຮງເອົາແຮງເຈົ້ານີ້ເຮັດແນວໃດບັດ? ໃຫ້ອ້າຍອີກໄປເອົາ. ອ້າຍໄປເອົາຄືເກົ່າ. ໂດຍ. ເຮົາກໍໄປເຮັດທາງນີ້ກ່ອນເນາະ. ໂດຍ. ໄປລອງເບິ່ງ. ໂດຍ. ແຕ່ລະມື້ຂ້ອຍກໍວ່າຢາກເຮັດງານແບບຢາກເອົາແຮງ ເອົາແຮງໝູ່ນີ້ແຫຼະ ໃຫ້ອ້າຍຂ້ອຍໄປ. ອ້າຍຂ້ອຍບໍ່ມີເມຍ. ແລ້ວກໍອ້າຍຂ້ອຍບໍ່ຢາກໄປ ເຮົາບັດເສຍດາຍ ເຂົາໃຫ້ແບບ ເຂົາໃຫ້ເຮັດງານແລ້ວແບບເສຍດາຍ ແລະ ຢ້ານເຂົາ ຢ້ານຄົນອື່ນເຂົາ. ໂອ້ ຫາຍາກເດ້ ໂດຍ ງານຂັບລົດ ມັນກໍຫາຍາກ ອັນເຮົາກໍບໍ່ໄດ້ໃຊ້ແຮງເຮົາເກີນໄປຫັ້ນນະ. ໂດຍ ໜຶ່ງມານີ້ກໍເຮົາຮູ້ແດ່ຂັບລົດ. ເຮົາຮູ້ ສອງມາແລ້ວກໍເຮົາມີເງິນແດ່. ກໍໄດ້ເງິນເອົາໄວ້ນີ້ແຫຼະ. ໂດຍ. ເນາະ ເວລາລູກອອກເນາະ. ໂດຍ. ມັນກໍຈຳເປັນອີ່ຫຼີເດ້ພີ່ນ້ອງເອີຍ ຖ້າເຮົາບໍ່ມີເງິນມັນກໍຍາກແດ່ເດ້ເນາະ. ຊ່ວງນີ້ເປັນຊ່ວງກອບໂກຍເດ້ພີ່ນ້ອງ ກໍເຮັດເອົາຫັ້ນແຫຼະ ຄືນ້ອງເຈືອງເພິ່ນເວົ້າຫັ້ນແຫຼະເນາະ. ໂດຍ. ພໍໄດ້ເງິນໄວ້ໃຫ້ລູກ ໃຫ້ເມຍເນາະ. ໂດຍ. ຂ້ອຍກໍຄິດຢູ່ ຄິດຢູ່ ແບບຄິດໃນໃຈວ່າ ໂອ້ຍ ເຮົາເຮັດງານແບບຂັບລົດແບບນີ້ ແບບປ້າລຸງ FC ບໍ່ໄດ້ຮ້າຍບໍ່ ຂ້ອຍວ່າ ຄິດວ່າໃນໃຈ. ເພິ່ນບໍ່ຮ້າຍດອກ ມີແຕ່ເພິ່ນຊິສະໜັບສະໜູນເຈົ້າຫັ້ນແຫຼະ. ໂດຍ. ເນາະ ຄົນຂະຫຍັນ ເພິ່ນມີແຕ່ຊິໃຫ້ເຈົ້າເຮັດຢ່າງດຽວຫັ້ນແຫຼະ. ໂດຍ. ເນາະ ໃຜຊິເນາະ ບໍ່ໃຫ້ເຮັດງານເຮັດການນະ. ໂດຍ. ບໍ່ມີດອກເນາະ. ນີ້ມີແຕ່ເພິ່ນຊິວ່າ ໂອ້ ນ້ອງເຈືອງສຸດຍອດເດີແຫຼະ ຖ້າເບິ່ງອ້າຍລົງຄລິບໄປນີ້. ໂດຍ. ເພິ່ນມີແຕ່ຊິຍ້ອງເຈົ້າຫັ້ນແຫຼະ. ໂດຍ. ເນາະ ເພາະວ່າຮູ້ຈັກທຳມາຫາກິນເດ້. ໂດຍ. ມື້ອື່ນໄປແຕ່ 7 ໂມງ ມື້ອື່ນ 7 ໂມງ 8 ໂມງ. ດີໃຈບໍ່ ຜົວໄດ້ເຮັດວຽກແລ້ວ? ເລີກກໍເລີກ ບໍ່ໄດ້ເດິກ ບໍ່ໄດ້ດື່ນ ບໍ່ໄດ້ ກໍພໍດີແຫຼະ. ໂດຍ. ສ່ຳນີ້ນະ ຕັ້ງແຕ່ 5 ໂມງປາຍເລີກເນາະ ເຂົ້າ ໂດຍ 7 ໂມງ 8 ໂມງ ເຂົ້າງານກໍໄປຂັບລົດ ກໍແຄ່ເອົາລົດຍູ້ ພີ່ນ້ອງ ຍູ້ໝ່ອງມັນເນາະ ແລ້ວກໍ ໂດຍ ເອົາລົດ ເຂົາເອົາລົດຕັກຕ່າງຫາກບໍ່? ບໍ່ມີ ແບບຄັນລົດມາ ລົດບໍ່ມີດ້າມຫັ້ນ ຖອກບໍ່ໄດ້ຫັ້ນ ກໍເຮົາເອົາເຫຼັກນັ້ນໃສ່ນັ້ນ ແລ້ວກໍເຮົາກວດອອກ ແລ້ວກໍໝົດ ແລ້ວກໍປະເຫຼັກນັ້ນ ກໍປະ ແລ້ວກໍປົດອອກ ເຫຼັກເຂົາໃສ່ຫັ້ນ ປົດອອກ ແລ້ວກໍກວດມັນໃຫ້ມັນຢູ່ພ້ອມກັນ. ຢູ່ເປັນກອງ ຢູ່ເປັນກອງໃຫຍ່ໆເລີຍ. ໂດຍ. ຢູ່ໝ່ອງດຽວກັນນະເນາະ. ໂດຍ. ອໍ ແຕ່ກໍຮູ້ຢູ່ ຮູ້ໜ້ອຍໜຶ່ງ. ໂດຍ ໂດຍ. ເຮົາກໍ ໃຄດອກ ເຈົ້າລົມຫວຽດກັບເຂົາເຈົ້າໄດ້ຢູ່. ໂດຍ. ຢູ່ໝ່ອງຫັ້ນເຂົາເຈົ້າມີແຕ່ຫວຽດບໍ່ລະວະ? ແມ່ນ. ສື່ສານກັນງ່າຍຢູ່ ຄະແນນຮູ້ຈັກ ກັບຄົນລາວ ຄົນລາວລາວເຮັດ ເຮັດດົນແລ້ວ ລາວເຮັດດົນແລ້ວ ລາວເຮັດປະມານ ຄົນງານຫຼາຍບໍ່? ຈັກຄົນ? ໂດຍ ຄົນໜຶ່ງ ຜູ້ໜຶ່ງຫັ້ນແຫຼະ ປ່ຽນຂັບ. ແລ້ວກໍເຈົ້າ. ໂດຍ. ເຂົາວ່າຄັນບໍ່ ຄັນຂ້ອຍເປັນແລ້ວ ໝົດ 10 ມື້ແລ້ວກໍເປັນ ແລ້ວກໍໃຫ້ຄົນງານເກົ່າຫັ້ນໄປຢູ່ເວລາ ແລ້ວວ່າ ເຮົາຢູ່ນີ້ ເຮົາມີແຕ່ກວດມັນຊື່. ເພາະວ່າມັນກໍມີກຳນົດຂອງມັນຄືກັນ ມັນເນາະ. ໂດຍ ອີກປະມານຈັກເດືອນ ດຽວກໍເບິດແຫຼະມັນນະ ພີ່ນ້ອງ. ໂດຍ ເນາະ. ຊ່ວງມັນເບິດ ມັນເຂົາເຈົ້າກໍຢ່າຈ້າງແລ້ວວ່າ. ໂດຍ ເນາະ ເພາະວ່າມັນບໍ່ມີມັນເຮັດແລ້ວເດ້ເນາະ. ໂດຍ ແລ້ວກໍຮອດເວລາປີໃໝ່ມາກໍເຮັດອີກຄືເກົ່າ ພີ່ນ້ອງເອີຍເນາະ. ຄົນເກົ່າກໍໜ້າຊິເຮັດໄດ້ອີກຄືເກົ່າຫັ້ນແຫຼະເນາະ ຄິດວ່າເນາະ ເຈືອງເນາະ. ໂດຍ ເພາະວ່າເຮົາກໍຫາປະສົບການໄປນຳເນາະ. ໂດຍ ໄດ້ເງິນໄປພ້ອມ ພີ່ນ້ອງເອີຍເນາະ. ຫວຽດກໍຍ້ອງເຮົາ. ຍ້ອງບໍ່? ໂດຍ ລາວວ່າ ໂອ້ຍ ເວົ້າພາສາຫວຽດເກັ່ງອີ່ຫຼີ. ໂອ້ ບັດລາວຢືນຢູ່ລຸ່ມນີ້ ເຮົາ ລາວວ່າ ເອົ້າ ເຈົ້າຂຶ້ນຂັບລອງເບິ່ງ ຂ້ອຍຊິເບິ່ງ ລາວວ່າ. ມີຜູ້ໜຶ່ງຢູ່ນຳເຮົາ ລາວບໍ່ບອກດອກ. ຫວຽດວ່າ ຫົວໜ້າວ່າ ຫົວໜ້າຄືກັນເອີ້ນ. ລາວວ່າ ຂັບລອງເບິ່ງ ຂ້ອຍຊິເບິ່ງ. ຂ້ອຍກໍຂັບເບິ່ງ. ໄດ້ເສີຍ. ໄດ້ເສີຍ. ໂອ້ ຄັກໆໆ ຂັບຖອຍ ແລ້ວກໍຈົກ ແລ້ວກໍຕັກ ຍົກ ຍົກ ແລ້ວກໍຖອກລົງ. ມື້ນີ້ຄ່ອງເຕີບແລ້ວ. ໂດຍ ເຮົາດຽວນີ້ດີໃຈແລ້ວ ຮູ້ແບບ ຮູ້ແບບຮຽນລົດນີ້ ດີໃຈ. ໂອເຄ ໂອເຄຊະເນາະ ດຽວໃຫ້ນ້ອງເພິ່ນລົມກັບບ່າວເຜິ້ງອີກກ່ອນ ພີ່ນ້ອງເອີຍເນາະ ທາງນ້ອງອາເຈືອງເນາະ. ທາງພະລັກກໍເລີ່ມຕາເບື່ອຍໆແລ້ວ ໃກ້ຊິນອນແລ້ວ. ເຂົ້າກໍຍັງບໍ່ໄດ້ກິນນະຫວາ? ເຂົ້າເຮົາກິນແລ້ວ. ເຈົ້າກິນມາແຕ່ພຸ້ນ? ໂດຍ ຫວຽດຊື້ໃຫ້ເຂົ້າກັບ. ຍັງແຕ່ເມຍແລ້ວຊະເນາະ. ໂດຍ ເມຍສົງໄສຊິກິນໝີ່ແລ້ວມື້ນີ້ເນາະ ຮ່າງ. ໂດຍ ເອົາ ໂອເຄຊະ. ໂດຍ ດຽວອ້າຍກັບປະເດີ. ໂດຍ ເອົາ ຈັ່ງໃດກໍສູ້ໆ ດີໃຈນຳເດີ ນ້ອງເຈືອງເດີເນາະ. ໂດຍ ສະບາຍດີ. ມາກໍໄດ້ຂ່າວດີນຳນ້ອງເຈືອງແລ້ວ ພີ່ນ້ອງ. ໂດຍ ຫ້ອງນຸ່ງຫ້ອງນ້ຳກໍ ໂອ້ຍ ຍັງເຫຼືອແຕ່ໂບກກັບວາງໂຖ ແລ້ວກໍໃສ່ປະຕູ ພີ່ນ້ອງ ກໍໃຊ້ງານໄດ້ແລ້ວບາດນີ້ເນາະ. ໂດຍ ໂອ້ຍ ບໍ່ໄດ້ໄປເຂົ້າປ່າເຂົ້າດອນແລ້ວບາດນີ້. ໂດຍ ສະດວກສະບາຍແລ້ວພະລັກເອີຍເນາະ ຝົນຕົກກໍບໍ່ຢ້ານຍຸງກັດແລ້ວບາດນີ້ເນາະ. ໂດຍ ແຕ່ເກົ່າຄິດງໍ້ໄດ໋ເນາະ ເວລາຍາມຝົນມາ. ໂດຍ ຍຸງບໍ່ຕ້ອງເວົ້າເດ້ພີ່ນ້ອງເອີຍເນາະ. ເອົາ ອັນນີ້ກໍເນາະ ອີກປະມານມື້ສອງມື້ເນາະ. ໂດຍ ຄິດວ່າໄດ໋ ເພິ່ນໜ້າຊິເຮັດແລ້ວພີ່ນ້ອງເອີຍ. ເອົາ ໄປເລີຍເດີ ຮ່າງເດີ. ໂດຍ ເອົາ ສະບາຍດີເດີ. ໄປ ນ້ອງເຈືອງ. ສະບາຍດີ.